ອ້າວ ພີ່ນ້ອງເອີຍ ເປັນປະເດັນດຣາມາຂຶ້ນມາອີກແລ້ວເນາະ. ຫຼັງຈາກນ້ອງຄົນທີ່ຕິດຢູ່ໃນຖ້ຳ ທັງຫ້າຄົນນະ ຕິດໃນຖ້ຳນະ ອອກມາຄອມເມັນເຂົ້າທາງເຈ້ນ້ອມວ່າ ລາວວ່າ ຂ້ອຍຈະຂໍຢູ່ຂ້າງໆເຈ້ນ້ອມເນາະ ເພາະວ່າເຈ້ນ້ອມມັນເຄີຍຊ່ວຍ ສ່ວນໜຶ່ງທີ່ການຊ່ວຍເຫຼືອທັງຫ້າຊີວິດນະ ອອກມາຈາກຖ້ຳເນາະ ວ່າຊັ້ນຊະເນາະ. ຫຼັງຈາກນ້ອງຄົນນີ້ເຫັນເປັນກະແສດຣາມາກ່ຽວກັບເລື່ອງເຈ້ນ້ອມເນາະ ລາວກໍເລີຍຂໍຢູ່ຂ້າງເຈ້ນ້ອມ. ຫຼັງຈາກລາວເວົ້າແນວນີ້ອອກມາແລ້ວ ກໍມີຄົນລຸມໄປດ່າລາວເນາະ ດ່າສະປະພິຈະປະໄພ ບາງຄົນກໍວ່າເນລະຄຸນ ບາງຄົນກໍຈັກຊ່ວຍອອກມາຕາຍເຮັດຫຍັງຢູ່ໃນຖ້ຳເນາະ ບາງຄົນກໍໄປປ້ອຍໄປດ່າລາວ. ແທນທີ່ຊິ ຄົນທີ່ໄປປ້ອຍໄປດ່າລາວຫັ້ນແຫຼະ ເນລະຄຸນນະ ບໍ່ໄດ້ຊ່ວຍເຫຼືອຫຍັງເຂົາ ຊອມແຕ່ເວົ້າແຕ່ວ່າໃຫ້ເຂົາ. ລາວກໍບໍ່ໄດ້ວ່າເຂົ້າຂ້າງຜູ້ອື່ນ ລາວກໍຂ້າງຄົນທີ່ຊ່ວຍເຫຼືອລາວເນາະ. ຄົນທີ່ບໍ່ຊ່ວຍລາວນະ ໃຜຈະໄປເຂົ້າຂ້າງຫຍັງ? ຄົນທີ່ບໍ່ຊ່ວຍລາວ ໃຜໄປເຂົ້າຂ້າງຫຍັງ? ລາວກໍເຂົ້າຂ້າງຄົນທີ່ຊ່ວຍເຫຼືອລາວບໍ່ ແມ່ນບໍ່? ເຖິງລາວຊິຜິດຊິຖືກ ລາວກໍເຂົ້າຂ້າງຄົນຊ່ວຍລາວເນາະ. ລາວຊິຕາຍແທ້ໆນີ້ນະ ຄັນວ່າບໍ່ມີຜູ້ໃດຜູ້ໜຶ່ງໄປຊ່ວຍຂຶ້ນມານີ້. ເອົ້າ ແລ້ວຄົນທີ່ໄປຊ່ວຍລາວເຮັດຜິດຫຍັງມານະ ລາວຊິບໍ່ເຂົ້າຂ້າງໃຜ ລາວກໍເຂົ້າຂ້າງຄົນທີ່ຊ່ວຍລາວນະ ແມ່ນບໍ່? ພວກທີ່ລຸມໄປດ່າລາວນະ ຈ້າໂພດ ໂງ່ໂພດນະ. ເບິ່ງກໍຫຍັງກໍໃຫ້ມັນມີເຫດຜົນແດ່. ກໍຄືບາງຄົນທຽບໃສ່ໜ່ວຍກູ້ໄພນະ ໜ່ວຍກູ້ໄພມັນບໍ່ໄດ້ມີບັນຫາຫຍັງກັບລາວເນາະ ລາວກໍບໍ່ໄດ້ວ່າປະລາວຖິ້ມແມ່ນບໍ່? ລາວກໍຍັງຮັກແພງນັບຖືສະເໝີ. ແຕ່ວ່າຄືເຈ້ນ້ອມນີ້ ຕອນນີ້ມັນເປັນກະແສຮ້ອນແຮງນີ້ ແລ້ວມີໃຜຊິເຂົ້າໄປຊ່ວຍເຫຼືອລາວຕອນນີ້ນະ? ຂ້ອຍຢາກຖາມແດ່ເນາະ. ແຕ່ຕອນຄົນຕິດຖ້ຳຫັ້ນ ແມ່ນໃຜໄປຊ່ວຍລາວ? ແມ່ນໃຜໄປນຳລາວເດ້ ແມ່ນບໍ່? ຫ້າຊີວິດຕິດຖ້ຳນະ ເຂົາກໍຊິເຂົ້າຂ້າງໃຜ? ກໍເຂົ້າຂ້າງຄົນທີ່ເຂົາຊ່ວຍອອກມາແຫຼະເນາະ ແມ່ນບໍ່? ບໍ່ແມ່ນຊິໄປເຂົ້າຂ້າງຜູ້ທີ່ບໍ່ໄດ້ເຮັດຫຍັງ ຈອບແຕ່ເວົ້າແຕ່ວ່າໃຫ້ຜູ້ນັ້ນຜູ້ນີ້ນະ ມັນຖືກບໍ່ນະ? ອັນນັ້ນມັນບໍ່ຖືກ. ຄົນທີ່ເຂົາເຄີຍລອດລົ້ນລອດຕາຍມາແລ້ວ ຈາກຜູ້ທີ່ເຂົາຊ່ວຍ ເຖິງວ່າຊິບໍ່ດີກໍຕາມ ເຂົາຈະເຂົ້າຂ້າງສະເໝີ ເພາະວ່າເປັນບຸນຄຸນຕໍ່ເຂົາຢູ່ແລ້ວ. ອັນນີ້ນະ ຊິໃຫ້ເຂົາເຂົ້າຂ້າງຄົນອື່ນພຸ້ນບໍ່? ຄົນທີ່ບໍ່ໄດ້ຊ່ວຍເຫຼືອເຂົາຫັ້ນບໍ່? ຂ້ອຍຢາກຖາມພວກໂງ່ໆນີ້ ໄປປະລຸມດ່າລາວຫັ້ນ ຂ້ອຍກໍຢາກຮູ້ຄືກັນເນາະ. ແລ້ວໄປປະລຸມດ່າເຂົາເຮັດຫຍັງ? ພວກເຈົ້າເດືອດຮ້ອນຫຍັງກັບລາວ? ນີ້ ແທນທີ່ລາວກໍເຂົ້າຂ້າງແລ້ວເນາະ ລາວກໍບໍ່ລືມບຸນຄຸນເຈ້ນ້ອມແມ່ນບໍ່? ລາວກໍຕ້ອງເຂົ້າຂ້າງແມ່ນບໍ່? ນີ້ ຊິເຂົ້າຂ້າງພວກທີ່ບໍ່ໄດ້ຊ່ວຍຫຍັງນີ້ບໍ່? ມັນກໍເປັນໄປບໍ່ໄດ້ແມ່ນບໍ່? ສະນັ້ນ ການທີ່ເຮົາຈະເຂົ້າຂ້າງ ເຮົາກໍຕ້ອງເຂົ້າຂ້າງຄົນທີ່ມີບຸນຄຸນຕໍ່ເຮົາ. ເຖິງເຂົາຊິຜິດກໍຢ່າ ເຮົາກໍຕ້ອງເບິ່ງເຂົາແມ່ນບໍ່? ບໍ່ແມ່ນຊິໄປຢຽບໄປຢ່ຳເຂົາຄືພວກເຈົ້ານີ້ ຍັງໄປຊ້ຳໄປເຕີມເຂົາຊ້ຳແມ່ນບໍ່? ອັນນີ້ແຫຼະ ພວກທີ່ມີສະໝອງແຕ່ບໍ່ຄິດຫຍັງເນາະ ຄິດແຕ່ຢາກຊ້ຳເຕີມຜູ້ຄົນ ຄົນທີ່ຕ້ອຍຕ່ຳລົງເທົ່າໃດ ແຮ່ງຢາກຊ້ຳເຕີມລົງເທົ່າໃດ. ອັນນີ້ແຫຼະ ສະໝອງ ພວກທີ່ສະໝອງບໍ່ມີນະ ສະໝອງຂ້ອຍແທ້ໆລະນີ້ນະ ເຫັນແກ່ໄດ້ເຫັນແກ່ໂຕແທ້ໆ ພວກສະໝອງແນວນີ້ນະ. ບອກໃຫ້ລາວເຂົ້າໄປຕາຍຢູ່ໃນຖ້ຳອີກພຸ້ນນະ ວ່າໃຫ້ລາວອີກ ຈັກໄປຊ່ວຍອອກມາຕາຍຫຍັງ. ນີ້ແຫຼະ ພວກທີ່ເວົ້ານີ້ແຫຼະ ບໍ່ໄດ້ໄປຊ່ວຍຫຍັງເຂົານະເນາະ ໄປເດືອດຮ້ອນແທນເຂົາ. ຂ້ອຍຖາມພວກເຈົ້າເນາະ ຍົກຕົວຢ່າງ ພວກເຈົ້າຊິຕາຍມື້ອື່ນນີ້ ຖ້າບໍ່ມີຜູ້ໃດຜູ້ໜຶ່ງມາຊ່ວຍນີ້ ຊື້ຢາໃຫ້ພວກເຈົ້າກິນນີ້ ຍົກຕົວຢ່າງວ່າມີຄົນໜຶ່ງຊະ ມາຊື້ຢາໃຫ້ພວກເຈົ້າກິນ ແຕ່ວ່າຄົນນັ້ນໄປເຮັດຫຼົງຜິດຊະ ພວກເຈົ້າຊິໄປເຂົ້າຂ້າງໃຜບາດນີ້? ຄົນທີ່ຊ່ວຍເຈົ້າພັດເປັນຄົນຜິດຊ້ຳ ແຕ່ວ່າເຈົ້າມີຊີວິດທຸກມື້ໄດ້ກໍຍ້ອນເຂົາ ເຈົ້າຊິໄປເຂົ້າຂ້າງຜູ້ໃດບາດນີ້? ເຂົ້າຂ້າງຄົນທີ່ບໍ່ໄດ້ຊ່ວຍຫັ້ນບໍ່? ຄົນທີ່ເຂົາຖ້າຊ້ຳເຕີມເຈົ້າຫັ້ນບໍ່? ອັນນີ້ເດ້ບໍ່ ຄວາມຄິດທີ່ມັນດີນະ? ຄົນທີ່ມີສະໝອງເທົ່ານັ້ນເຂົາຄິດດີແລ້ວ ຄືນ້ອງຄົນນີ້ລາວກໍຖືກແລ້ວ ລາວວ່າເຈ້ນ້ອມນີ້ກໍເປັນສ່ວນໜຶ່ງທີ່ໄປຊ່ວຍເຫຼືອນະເນາະ. ສະນັ້ນເວລາຕົກລຳບາກຍາກມາແນວນີ້ເປັນແນວໃດບາດນີ້? ມີແຕ່ຄົນໂຈມຕີ ມີຄົນດຣາມາ ເຫັນບໍ່? ສະນັ້ນມີແຕ່ຄົນຢຽບຊ້ຳ ບໍ່ໃຫ້ກຳລັງໃຈ ເຫັນບໍ່? ນີ້ ແລ້ວຊິໃຫ້ເຂົາເຂົ້າຂ້າງຜູ້ໃດບາດນີ້? ນີ້ ແລ້ວເຂົາເຂົ້າຂ້າງເຈ້ນ້ອມແມ່ນບໍ່? ອ້າວ ເຈ້ນ້ອມກໍເປັນສ່ວນໜຶ່ງເຄີຍຊ່ວຍລາວແມ່ນບໍ່? ນີ້ ພວກເຈົ້າຄິດດີໆ ຊິເວົ້າຫຍັງໃຫ້ລາວນະ? ພວກເຈົ້າໄດ້ຊ່ວຍຫຍັງແດ່? ພວກເຈົ້າໄດ້ເອົາເຂົ້າເອົາແກງໄປໃຫ້ລາວກິນໃນຖ້ຳບໍ່? ນີ້ ເຈ້ນ້ອມນີ້ໄປແຈກເງິນແຈກຂອງຢູ່ຂອງກິນນີ້ ຊ່ວຍເຫຼືອ ເອົານ້ຳເອົາໃນໄປໃຫ້ກິນ ເຫັນບໍ່? ເຖິງລາວຊິວ່າບໍ່ດີໃນສ່ວນໜຶ່ງກໍຢ່າ ລາວກໍຍັງ ຢ່າງໜ້ອຍລາວກໍໄດ້ເຮັດຄວາມດີໄວ້ແລ້ວ ເຫັນບໍ່? ນີ້ ເລື່ອງຂອງເຈ້ນ້ອມນີ້ເດີ ຂ້ອຍຊິເວົ້າສູ່ຟັງເດີ ອັນນ່າ ການທີ່ລາວອົມເງິນບໍລິຈາກນີ້ນະ ຫຼັງຈາກຊ່ວຍເຫຼືອຄົນທີ່ອອກມາຈາກຖ້ຳໄດ້ໝົດແລ້ວເນາະ ລາວກໍເລີຍເປີດຮັບບໍລິຈາກຊ່ວຍເຫຼືອສອງຄອບຄົວນີ້ເນາະ. ຫຼັງຈາກເປີດຮັບບໍລິຈາກແລ້ວ ເງິນຫັ້ນນະ ມັນເຂົ້າຈຳນວນຫຼາຍເກີນຫັ້ນນະ ລາວນະຄິດຢາກໄດ້ວ່າຊັ້ນຊະເນາະ ຄິດຢາກໄດ້ຊະວ່າ ເພາະວ່າເງິນມັນຫຼາຍເດ້ຊັ້ນເນາະ ເງິນເຂົ້າຫຼາຍເດ້ຊັ້ນເນາະ ກໍເລີຍຄິດຢາກໄດ້ ເພາະວ່າ ຕົວເອງພັດເປັນຄົນຍັງອາຍຸຍັງໜຸ່ມນ້ອຍເນາະ ກໍຄືວ່າໃຫ້ໄປສ່ວນໃດສ່ວນໜຶ່ງ ກະສັງຄົມກໍຊິເຂົ້າໃຈວ່າເງິນຮັບບໍລິຈາກມັນໄດ້ສ່ຳນີ້ເນາະ ແຕ່ທີ່ຈິງແລ້ວມັນເກີນຫັ້ນນະ. ລາວກໍເລີຍມີຄວາມຄິດຢາກໄດ້ວ່າຊັ້ນຊະເນາະ ໃຫ້ທຸກຄົນເຂົ້າໃຈແນວນີ້. ສຸດທ້າຍລາວກະເດ້ ອອກມາຍອມຮັບ ສົ່ງເງິນຄືນທຸກຢ່າງແລ້ວເດ້. ຄວາມດີທີ່ລາວສ້າງໄວ້ຫັ້ນນະ ພວກເຈົ້າລືມແລ້ວບໍ່? ລາວເຄີຍເຮັດຫຍັງເດ້ ຊ່ວຍໄດ້ເນາະ. ຂໍແຕ່ລາວຜິດພາດຄັ້ງດຽວໜຶ່ງ ພວກເຈົ້າກໍຄ່ອຍແຕກ ຄ່ອຍຕັກຄ່ອຍເຕືອນເອົາໄປຊະເນາະ ໃຫ້ມັນມີຄວາມຄິດແບບເປັນຜູ້ໃຫຍ່ຊະ ວ່າຊັ້ນຊະເນາະ. ແຕ່ນີ້ຕໍ່ໄປກໍໃຫ້ມັນເປັນບົດຮຽນວ່າຊັ້ນຊະເນາະ ສິ່ງທີ່ເຮົາເຮັດໄປ ຄວາມຜິດພາດວ່າຊັ້ນຊະ ກໍຄືຄວາມຄິດຂອງເຮົາເປັນຄວາມຢາກໄດ້ວ່າຊັ້ນຊະເນາະ ກໍເລີຍມັນມີຄວາມຜິດພາດໄປໃນດ້ານນີ້ເນາະ. ສະນັ້ນກໍຕັກເຕືອນກັນໄປເນາະ. ຕາມທີ່ນ້ອງຄົນນີ້ອອກມາເວົ້າແບບນີ້ ກໍມີຫຼາຍຄົນເຂົ້າໄປໂຈມຕີດຣາມາເນາະ. ສ່ວນຂ້ອຍກໍບໍ່ໄດ້ເຂົ້າຂ້າງຜູ້ໃດດອກ ແຕ່ວ່າຂ້ອຍອະທິບາຍໃຫ້ພວກເຈົ້າຟັງເນາະ. ການທີ່ລາວອອກມາເວົ້ານີ້ກໍຄືລາວຈະເຂົ້າຂ້າງຜູ້ໃດ ກັບຜູ້ທີ່ເຂົາເຄີຍມີບຸນຄຸນຕໍ່ລາວວ່າຊັ້ນຊະເນາະ. ເຖິງເຂົາຊິຜິດສ່ຳໃດ ເຂົາກໍຊິໃຫ້ກຳລັງໃຈເຂົາ ລາວຈະບໍ່ໄປຢຽບຢ່ຳຊ້ຳເຕີມເນາະ. ຄົນເຮົານະ ກໍຕ້ອງຄວນໃຫ້ໂອກາດກັນ ບໍ່ແມ່ນຊິວ່າເຮັດຜິດບາດດຽວແລ້ວຢາກຊ້ຳເຕີມມັນໂລດ ຈົນບໍ່ໃຫ້ມີເຂົາທີ່ຫາຍໃຈເລີຍເນາະ. ອັນນີ້ມັນກໍສົມຄວນລະ ຄົນເຮົານະ ຈິດໃຈຄົນເຮົານະ ສ່ວນຫຼາຍມັນຢາກເຫັນແກ່ໄດ້ເຫັນແກ່ໂຕ ຢາກຊ້ຳຢາກເຕີມກັນໂພດເນາະ. ອັນນີ້ລະພວກອິດສາບັງບຽດໂພດນະ ບໍ່ຢາກໃຫ້ເຂົາຟື້ນໂຕຫຍັງເລີຍຈັກໜ້ອຍເນາະ. ອັນນີ້ແຫຼະຄວາມຄິດຂອງຄົນເຮົາມັນບໍ່ຄືກັນ. ສິ່ງທີ່ຂ້ອຍເວົ້ານີ້ແມ່ນເປັນຄວາມເຂົ້າໃຈຂອງຂ້ອຍລ້ວນໆເດີ. ຂ້ອຍບໍ່ໄດ້ເຂົ້າຂ້າງຜູ້ໃດດອກ ແຕ່ວ່າສິ່ງທີ່ມັນຜິດກໍຄືຜິດເນາະ. ສິ່ງທີ່ມັນມີບຸນຄຸນຕໍ່ກັນ ຄົນເຮົາມັນກໍບໍ່ລືມກັນ ວ່າຊັ້ນຊະເນາະ. ຄົນເຮົານະ ເປັນແນວນີ້ແຫຼະ. ໃຫ້ທຸກຄົນລອງຄິດເບິ່ງນະ ການທີ່ໄປລຸມດ່າລາວນີ້ເນາະ ລອງຄິດດີໆເບິ່ງ ສິ່ງທີ່ລາວມາເວົ້າຫັ້ນນະ ມັນຖືກຫຼືຜິດ. ພວກທີ່ໄປເວົ້າໃຫ້ລາວນີ້ແຫຼະ ຜູ້ບໍ່ໄດ້ຊ່ວຍຫຍັງເລີຍ ຂ້ອຍວ່າມັນຜິດນະ. ພວກທີ່ນີ້ແຫຼະ ພວກທີ່ສະໝອງບໍ່ມີນີ້ແຫຼະ. ຝາກທຸກຄົນສ່ຳນີ້ເດີ.